ວັນທີ 26 ພະຈິກ 2025 ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າພົບປະເຮັດວຽກຂອງຮອງລັດຖະມົນຕີກະຊວງແຜນການແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມເຮັດວຽກ ເພື່ອແລກປ່ຽນກ່ຽວກັບການກະກຽມອອກສະຖານະພາບດ້ອຍພັດທະນາ, ເຊິ່ງອົງການສະຫະປະຊາຊາດໄດ້ແນະນຳໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ອອກຈາກສະຖານະພາບດ້ອຍພັດທະນາໃນປີ 2026 ແລະ ກຳປູເຈຍຖືກແນະນຳໃຫ້ອອກສະຖານະພາບດັ່ງກ່າວໃນປີ 2029. ເຊິ່ງທ່ານ ໄມທອງ ທຳມະວົງສາ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ກັບຄະນະຜູ້ແທນກຳປູເຈຍ, ເຊິ່ງເປັນປະເທດທີ່ມີສາຍພົວພັນ ເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ຍາວນານ ກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບກຳປູເຈຍທີ່ຜ່ານເກນການປະເມີນ ແລະ ຖືກແນະນຳໃຫ້ອອກຈາກສະຖານະພາບດ້ອຍພັດທະນາໃນປີ 2029 ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມພະຍາຍາມພັດທະນາປະເທດຂອງກຳປູເຈຍຕະຫຼອດໄລຍະເວລາຜ່ານມາ ແລະ ຍັງໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບການກະກຽມອອກຈາກສະຖານະພາບດ້ອຍພັດທະນາ ແລະ ການຈັດຕັ້ງປະຕິບັດແຜນຍຸດທະສາດການຂ້າມຜ່ານ ເພື່ອອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ, ເພື່ອເປັນການແລກປ່ຽນບົດຮຽນໃຫ້ແກ່ຄະນະຜູ້ແທນກຳປູເຈຍ. ລາຊະອານາຈັກກຳປູເຈຍກໍເປັນໜຶ່ງໃນຈຳນວນ 44 ປະເທດທີ່ມີສະຖານະພາບດ້ອຍພັດທະນາ ແລະ ຢູ່ໃນໄລຍະທີ່ກຳລັງພິຈາລະນາສ້າງແຜນຍຸດທະສາດການຂ້າມຜ່ານ ເພື່ອອອກຈາກສະຖານະພາບດ້ອຍພັດທະນາຂອງຕົນໃນອະນາຄົດອັນໃກ້ນີ້. ເພື່ອຮັບປະກັນໃຫ້ແກ່ການອອກຈາກສະຖານະພາບດ້ອຍພັດທະນາໄດ້ຢ່າງລົງລຽນ ແລະ ຍືນຍົງ. ໃນຕອນທ້າຍ, ຫົວໜ້າຄະນະທັງສອງຝ່າຍໄດ້ໃຫ້ຄຳໝັ້ນຈະສືບຕໍ່ແລກປ່ຽນບົດຮຽນນຳກັນໃນອະນາຄົດ, ໂດຍສະເພາະກໍແມ່ນວຽກງານການກະກຽມອອກຈາກສະຖານະພາບດ້ອຍພັດທະນາ, ລວມທັງໄລຍະຂ້າມຜ່ານ 3 ປີ ແລະ ຈະສືບຕໍ່ເພີ່ມທະວີການພົວພັນສອງຝ່າຍລະຫວ່າງລາວ ແລະ ກຳປູເຈຍ ໃຫ້ນັບມື້ນັບມີຜົນປະໂຫຍດແກ່ການພັດທະນາ ກໍຄືປະຊາຊົນຂອງທັງສອງປະເທດ. ນອກຈາກການພົບປະເຮັດວຽກກັບກະຊວງການຕ່າງປະເທດ ໃນລະຫວ່າງວັນທີ 26 ຫາ 27 ພະຈິກ 2025, ຄະນະຜູ້ແທນກຳປູເຈຍຍັງຈະໄດ້ເຄື່ອນໄຫວພົບປະເຮັດວຽກຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ, ກະຊວງການເງິນ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມຂອງລາວ, ພ້ອມທັງໄດ້ເຂົ້າຮ່ວມກອງປະຊຸມປຶກສາຫາລືໃນນາມແຂກຖືກເຊີນພິເສດ ໃນຫົວຂໍ້ການຈັດຕັ້ງປະຕິບັດແຜນຍຸດທະສາດໃຫ້ແກ່ພະນັກງານທ້ອງຖິ່ນຂອງບັນດາແຂວງພາກເໜືອ ແລະ ພາກກາງຂອງລາວ, ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ.